ະ ສູ່ຜູ້ສູ່ຄົນ ທັກທາຍສະບາຍດີພໍ່ແມ່ພີ່ນ້ອງຕອນຄ່ຳໆອີກຄືເກົ່າເນາະພີ່ນ້ອງເນາະ. ບໍ່ຄ່ອຍໄດ້ລົງຄລິບພີ່ນ້ອງ ຊ່ວງນີ້ກໍໄດ້ເນາະ ບໍ່ຄ່ອຍມີເວລາແດ່. ເອົາເຂົ້າປະເດັນເລີຍເນາະພີ່ນ້ອງ. ເຮົາກະເພິ່ງເບິ່ງຄລິບແມ່ຕຽງຈົບເນາະພີ່ນ້ອງ ທີ່ເພິ່ນໄດ້ໄປເອົາໃບຊື້ຂາຍຢູ່ພາກໃຕ້ເນາະ ນຳພໍ່ຂອງນ້ອງແຕ່ເນາະ. ບາດນີ້ເພິ່ນກະໄດ້ມາເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະເຄຍເລື່ອງທີ່ບລັອກທີ່ບ້ານທີ່ດິນເນາະ ຕົກເປັນຂອງນ້ອງຕຸກນ້ອງແຕ່ເນາະ ເປັນທີ່ຮຽບຮ້ອຍໝົດແລ້ວເນາະ. ອີກປະເດັນໜຶ່ງເນາະພີ່ນ້ອງ ແລ້ວກະນ້ອງໄຊເນາະ ມາຂໍໂທດຂໍໂພຍທາງອ້າຍຕຽງເນາະ ເພິ່ນກະຮູ້ສຳນຶກຜິດເນາະພີ່ນ້ອງ ກະໄດ້ຂໍໂທດຂໍໂພຍທາງອ້າຍຕຽງເປັນທີ່ຮຽບຮ້ອຍເນາະພີ່ນ້ອງ. ທາງອ້າຍຕຽງເພິ່ນກະບໍ່ໄດ້ວ່າຈັ່ງໃດ ເພິ່ນກະຍົກໂທດໃຫ້ເນາະພີ່ນ້ອງເນາະ. ເພິ່ນກະບໍ່ຖືສາບໍ່ວ່າເດັກນ້ອຍເນາະ ເພິ່ນກະໄດ້ FC ກະຫຼາຍໆເນາະ ເລື່ອງທີ່ເກີດຂຶ້ນເນາະ ທີ່ນ້ອງໄຊເຮັດໄປ ປະຕິກຳບໍ່ດີເນາະ ໃສ່ອ້າຍຕຽງ ຜູ້ຫຼາຍຄົນກໍບໍ່ຄ່ອຍພໍໃຈເນາະ ໂດຍສະເພາະໃນຕົວເຮົາກໍບໍ່ພໍໃຈປານໃດເດ້ພີ່ນ້ອງເນາະ. ຄົນທີ່ມີພະຄຸນ ແລ້ວກໍໄປເຮັດແບບນັ້ນກັບເພິ່ນ ມັນກໍບໍ່ໂອເຄປານໃດເນາະ. ບາດນີ້ກະນ້ອງໄຊກະມາຂໍຂະມາ ຂໍໂທດຂໍໂພຍທາງອ້າຍຕຽງແລ້ວເນາະພີ່ນ້ອງ. ຕຽງລາວກໍໃຫ້ອະໄພເນາະ ເພິ່ນກໍບໍ່ໄດ້ວ່າຈັ່ງໃດ ເພິ່ນກໍແຄ່ຕັກເຕືອນເນາະ ບໍ່ຢາກໃຫ້ເຮັດແບບນີ້ອີກຕໍ່ໄປ ເພິ່ນວ່າ. ກໍແມ່ນຂອງເພິ່ນ. ໄດ້ໄປເບິ່ງຄລິບນຳກັນເລີຍພີ່ນ້ອງເນາະ ຕອນນ້ອງໄຊຂໍໂທດອ້າຍຕຽງເນາະ. ການຫັ້ນແຫຼະເນາະ. ດຽວນີ້ຄືນ້ອງໄຊນີ້ ໂດຍອາລົມຊົ່ວວົບ ບໍ່ຮູ້ຫຍັງເນາະ ພໍມັນແລ້ວເສັດສິ້ນແລ້ວ ທາງນ້ອງໄຊກໍໄດ້ສຳນຶກຜິດຫັ້ນແຫຼະເນາະ ມາຫາທາງພວກເຮົາເນາະ. ໂດຍ ແລະໂທຫາບ່າວຕຽງ ດຽວນີ້ຍິນຍອມແລ້ວ ເຮົາຜິດແລ້ວ ຂໍອ້ອນຂໍຍອມ ຈັ່ງຊັ້ນ ທ້າວໄຊນະ ຈັ່ງໄດ້ຊິຂໍຂະມາລາໂທດນຳບ່າວຕຽງເນາະ ໄດ້ຂໍຂະມາລາໂທດນຳບ່າວຕຽງ ດ້ວຍຄວາມຈິງໃຈ. ດຽວນີ້ສັງຄົມໃຫ້ຮັບຮູ້ວ່ານ້ອງ ບໍ່ໃຫ້ໃສ່ໂທດ ບໍ່ໃຫ້ຖືກໂທດໂກດເຄືອງເນາະ ລະຫວ່າງສັງຄົມໂລກໂຊຊຽວ ເພາະວ່ານ້ອງໄດ້ເຮັດ ເພາະວ່າຜິດພາດໄປແລ້ວ ເທົ່າບໍ່ເຖິງການແດ່ ຍັງໄດ້ລົງມື ພາດໄປແດ່ ກໍຖືວ່າບໍ່ໄດ້ມີຫຍັງຮຸນແຮງເນາະ. ສິ່ງທີ່ຄລິບມັນເກີດຂຶ້ນກໍໃຫ້ລຶບລ້າງໄປເນາະ ກໍໃຫ້ສັງຄົມຍອມຮັບກັບຄວາມເປັນຈິງຫັ້ນແຫຼະ. ຄືນ້ອງວ່າແຫຼະ ນ້ອງກໍບໍ່ຮູ້ແດ່ ນ້ອງກໍຍອມຜິດ. ໂອເຄ ທາງອ້າຍກໍທີ່ຈິງກໍບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ຄືທີ່ອ້າຍເຄີຍເວົ້າໄປແລ້ວ. ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ອ້າຍກໍຊິໃຫ້ອະໄພເນາະ. ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືອ້າຍວ່າແຫຼະເດີ. ທາງອ້າຍທີ່ເຂົ້າມາຊ່ອຍແທ້ໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າໃຫ້ມີປາກສຽງອີ່ຫຍັງກັນດອກ ແຕ່ວ່າຢາກມາຊ່ອຍ ກໍຄືຢາກມາໃຫ້ຢູ່ໝ່ອງສຸກສະບາຍ. ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍຂຶ້ນມານອນຢູ່ເທິງ ແຕ່ວ່າ ໂດຍ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ. ໂດຍ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າ ມັນບໍ່ງາມ ມັນແບບວ່າຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ. ໂດຍ ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າ ໂດຍ ເພິ່ນບັດອີ່ຕົນເມຍໂຕນີ້ຫັ້ນນະ. ໂດຍ ແລ້ວເພິ່ນຢາກໃຫ້ມາຢູ່ຫັ້ນ. ໂດຍ ເຕັງຈຶ່ງຮຸບຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ. ໂດຍ ແລ້ວໂຕກໍເລີຍບອກວ່າ ເຕັງມາຖາມຊ້ຳໆ ໂດຍ ວ່າເປັນຫຍັງເຕັງຕ້ອງຖາມຊ້ຳໆ ຄືໂຕບອກວ່າ ເມຍໂຕບອກວ່າ ບໍ່ໄດ້ຜິດບໍ່ໄດ້ເລວຫຍັງກັນ. ໂດຍ ເຕັງກໍຂ້ອງໃຈວ່າບໍ່ຜິດບໍ່ເລວຫຍັງກັນ ຄືຢູ່ນຳກັນບໍ່ໄດ້ຫັ້ນນະ. ໂດຍ ເຕັງກໍເລີຍຖາມໂຕນີ້ແຫຼະ. ໂດຍ ຊ້ຳໆນະ. ໂດຍ ແຕ່ທັງນີ້ທັງນັ້ນ ເຕັງກໍຮູ້ວ່າດ້ວຍຄວາມອາລົມຮ້ອນ ອາລົມຫຍັງ ເຕັງກໍບໍ່ຮູ້ແຫຼະ. ໂດຍ ແຕ່ວ່າກໍບໍ່ຢາກໃຫ້ໄປເຮັດກັບໃຜອີກແບບນີ້ເນາະ. ໂດຍ ຖ້າເປັນຄົນອື່ນເຂົາອາດຈະບໍ່ຍອມຄືເຕັງເວົ້າຫັ້ນແຫຼະ. ໂດຍ ຖ້າເຂົາບໍ່ຍອມແລ້ວ ເອົາເລື່ອງເອົາລາວກັນ ມັນເຖິງຂັ້ນຂຶ້ນໂລງຂຶ້ນສານແລ້ວ ມັນສົມມຸດວ່າ ເນື່ອງຈາກບໍ່ແມ່ນເຕັງ ມື້ນັ້ນໂຕໄປເຮັດກັບຄົນອື່ນ ໄປແທງໄປອີ່ຫຍັງເຂົາ ໂຕຕິດຄຸກຕິດຕະລາງ ບັດເມຍໂຕເດ້ ໂຕບອກວ່າໂຕອີບາບເມຍໂຕ ອີຕົນເມຍໂຕ. ແຕ່ວ່າການກະທຳທີ່ອາລົມຮ້ອນນະ ມັນກໍບົ່ງບອກວ່າ ເຮັດໃຫ້ເມຍໂຕນີ້ຊິໄດ້ຢູ່ຕາມລຳພັງຫັ້ນນະ. ໂດຍ. ອັນນີ້ຄືບອກເພື່ອອະນາຄົດ. ໂດຍ. ຢ້ານມັນມີອີກຫັ້ນນະ. ໂດຍ. ເພາະວ່າໂຕນະໄວຊ່ວງ ເຕັງເຂົ້າໃຈແຫຼະ ໄວຊ່ວງໄວລຸ້ນອາລົມຮ້ອນ. ໂດຍ. ແຕ່ວ່າເຮົາກໍຄວນເບິ່ງຫັ້ນແຫຼະເນາະ. ໂດຍ. ຄືເຕັງກໍ ໂຕວ່າໂຕເມື່ອຍ ເຕັງກໍເມື່ອຍຄືກັນ. ໂດຍ. ທີ່ໂຕແຮງເມື່ອຍ ເມື່ອຍຫຼາຍຄືໂຕເຫັນນັ້ນແຫຼະ. ໂດຍ. ຈັ່ງສຳມະປິ ບໍ່ແມ່ນວ່າຄອບຄົວໂຕ ກໍຫຼາຍຄອບຄົວທີ່ເຕັງໄປມາ ທີ່ຊ່ອຍທົ່ວທີບທົ່ວແດນ ແຮງເມື່ອຍ. ແຕ່ວ່າໃນການເມື່ອຍຫັ້ນ ເຮົາກໍບໍ່ແມ່ນຊິເອົາໂຕນັ້ນມາເປັນຂໍ້ອ້າງນະ ເມື່ອຍມັນຈະມາໂວຍວາຍ ມັນກໍບໍ່ໄດ້. ໂດຍ. ຄືກັນກັບພໍ່ແມ່ ແມ່ພໍ່ໂຕທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນແຕ່ຢູ່ເຮືອນຫຼັງນະ. ໂດຍ. ຖືກອັນນ່າ ເຈັບ ຖືກສະເກັດລະເບີດຢູ່ໃນຂາ ຕັ້ງແຕ່ຄາວຕະກີ້ມັນຝັງບໍ່ອອກ ຄາງໂອຍໂອຍ ຕອນກາງຄ່ຳກາງຄືນ ເຕັງກໍຍັງມາ ນັ່ງນອນຢູ່ກັບລູກກັບເມຍຢູ່ສະໜຸກສະບາຍ ໂທຂໍຄວາມຊ່ວຍເຫຼືອພາໄປຫາໝໍນີ້ ເຕັງຍັງມາ. ໂດຍ. ເງິນເຕັງເອົາໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍໂຮງໝໍເຕັງຈ່າຍໃຫ້ອີກ ເຕັງກໍຍັງບໍ່ເຄີຍຈົ່ມວ່າ ເມື່ອຍ ມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າຊະ. ໂດຍ. ເຮົາກໍຕ້ອງອົດທົນເອົາກັນອີ່ຫຍັງກະເນາະ. ໂດຍ. ກ່ອນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ. ໂດຍ. ຖ້າເຮົາບໍ່ອົດທົນນະ ໂຕຈະໄປຢູ່ໝູ່ບ້ານໃດກະຄືເກົ່າ. ໂດຍ. ເດີ. ໂດຍ. ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ. ໂດຍ. ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກະ ໂດຍ. ໃຫ້ອະໄພ. ໂດຍ. ເພາະວ່າຫຼາຍຄູ່ຫຼາຍຄົນກໍບໍ່ຢາກຍອມຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍຄືໂຕຮູ້ຫັ້ນແຫຼະ. ໂດຍ. ແຕ່ເພິ່ນຢາກມາເອົາເລື່ອງໂຕ. ໂດຍ. ເຕັງວ່າໄດ້ໃຫ້ເພິ່ນໂຈະກ່ອນ ຕອນນີ້ກະອີ່ຕົນນີ້ ລູກໂຕກໍຍັງນ້ອຍໆຢູ່ນີ້ນະ. ໂດຍ. ກໍເລີຍວ່າພໍໃຫ້ອະໄພໄດ້ກໍໃຫ້ອະໄພກັນ. ສິ່ງທີ່ໃຫ້ຍາກທີ່ສຸດໃນບັນດາຄົນມະນຸດເຮົານີ້ຄືອະໄພກັນ. ສິ່ງທີ່ໃຫ້ຍາກທີ່ສຸດໃນບັນດາຄົນມະນຸດເຮົານີ້ຄືໃຫ້ອະໄພ. ໂດຍ. ໃຫ້ເງິນໃຫ້ທອງຍັງບໍ່ຍາກ ແຕ່ໃຫ້ອະໄພນີ້ຍາກ. ໂດຍ. ໂຕລອງຄິດເບິ່ງໂລດ ມີຄົນຊິມາທຸບຕີຫົວໂຕນີ້ ໂຕຊິໄປຍິ້ມແຍ້ມ ໂຕຊິໄປອາລົມດີໃສ່ເຂົາ ໂຕວ່າເປັນໄປໄດ້ງ່າຍບໍ່ໂຕວ່າ? ມັນກໍບໍ່ງ່າຍ ແຕ່ອັນນີ້ບໍ່ເປັນຫຍັງ ເຕັງຊິໃຫ້ອະໄພໂຕ. ໂດຍ. ເນາະ ແຕ່ຢ່າໄປເຮັດກັບໃຜອີກເດີ. ໂດຍ. ເອົາແນວນັ້ນແຫຼະ ກໍເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ຢູ່. ໄດ້ບັດນີ້ເນາະ. ໂດຍ.